ຫຼືລົດ ສຳບາຍດີກັບບັນຍາກາດຢູ່ທີ່ນະຄອນຫຼວງວຽງຈັນນະ. ຕອນນີ້ບ່າວດາວດິນຂັບລົດຈະໄປທີ່ໄອເຕັກເນາະ. ຊ່ວງນີ້ຫັ້ນຢູ່ທີ່ໄອເຕັກຫັ້ນມີງານມໍເຕີໂຊເນາະ ປະຈຳປີ 2025 ບໍ. ດຽວຈະໄປອັບເດດເບິ່ງເນາະ. ປົກກະຕິແຕ່ລະປີຜ່ານມາ ບ່າວດາວດິນກໍມັກພາໄປເບິ່ງເຊັ່ນດຽວກັນໄດ໋ເນາະ. ງານມໍເຕີໂຊນີ້ເຂົາເຈົ້າກໍຈະມີລົດ ມີອີ່ຫຍັງໃໝ່ໆ ມີອີ່ຫຍັງໄປໂຊໃຫ້ເຮົາເບິ່ງ ໃຫ້ນັ້ນຊີ້ນະ. ຫຼາຍຄົນກໍຈະສົນໃຈ ກໍຈະໄປເບິ່ງກັນ. ມື້ນີ້ມື້ວັນເສົາເນາະ ງານກໍຈະສິ້ນສຸດມື້ອື່ນ ກໍຄືມື້ວັນອາທິດເນາະ. ມື້ບ່າວດາວດິນໂພສລົງ ໂພສຄລິບນີ້ກໍຈະເປັນມື້ສຸດທ້າຍແລ້ວ. ຜູ້ໃດຢາກຈະມາກໍຍັງສາມາດມາໄດ້ເນາະ ໃນມື້ນີ້ວັນອາທິດນະ ທີ່ມື້ລົງຄລິບນີ້ນະ. ດຽວໄປເບິ່ງນຳກັນວ່າງານມໍເຕີໂຊຢູ່ທີ່ໄອເຕັກນີ້ມີອີ່ຫຍັງ ເປັນຈັ່ງໃດ ຄົນຫຼາຍຂະໜາດໃດເນາະ. ຕອນນີ້ເຮົາກຳລັງເຂົ້າສູ່ພື້ນທີ່ຂອງໄອເຕັກແລ້ວນະ. ນີ້ ອັນນີ້ກໍຄືໄອເຕັກມໍເນາະ ທີ່ຫຼາຍຄົນຈະຮູ້ຈັກກັນ. ໄອເຕັກນີ້ກໍມີການພັດທະນາ ມີການເຮັດອີ່ຫຍັງປ່ຽນແປງໄປໃນຫຼາຍໆຢ່າງນະ ຕະຫຼອດເວລາເລີຍນະ. ອັນນີ້ກໍນີ້ ມີສະຕາບັກ ມີອີ່ຫຍັງຢູ່ນີ້ນະ ແລ້ວກໍມີບິກຊີຢູ່ນີ້ນະ ບິກຊີຊູເປີມາເກັດຢູ່ນີ້ ແລ້ວກໍມີຕຶກໃໝ່ຂອງໄອເຕັກນີ້ ແລ້ວກໍຕຶກເກົ່າຂອງໄອເຕັກ ແຕ່ວ່າເພິ່ນກໍມີການປະດັບປະດາໃໝ່ ແລ້ວກໍຈັດງານນີ້ຈະຈັດຢູ່ພຸ້ນແຫຼະເນາະ ຈັດຢູ່ໂຕຕຶກທາງໜ້າເຮົານີ້ ທີ່ເຮົາເຫັນນີ້. ດຽວເຮົາຊິໄປຈອດລົດໄວ້ໃສ? ອໍ ດຽວ ເຮົາຊິໄປຫາກິນເຂົ້າກ່ອນ ແລ້ວດຽວຈຶ່ງຈະມາເລາະ. ດຽວຈະໄປຈອດລົດຢູ່ທີ່ຕຶກບິກຊີເນາະ ຈະໄປຈອດລົດຢູ່ທີ່ບິກຊີ ເພາະວ່າຄັນໄປຈອດຢູ່ງານພຸ້ນໜ້າຈະເຕັມ ຄົນໜ້າຈະຫຼາຍ ໜ້າຈະຫາບ່ອນຈອດຍາກເນາະ. ດຽວເຮົາມາຈອດຢູ່ທີ່ບິກຊີນີ້ກ່ອນ ແລ້ວກໍດຽວຈະໄປກິນເຂົ້າຢູ່ທີ່ບິກຊີ ກິນເຂົ້າກ່ອນ ຫິວເຂົ້າ ແລ້ວກໍດຽວຈຶ່ງຈະໄປຍ່າງເລາະ. ເຕັມບໍ່ບ່ອນຈອດລົດນີ້? ອໍ ເບິ່ງບັນຍາກາດແລ້ວ ຕາມເບິ່ງນີ້ຄົນໜ້າຈະບໍ່ຫຼາຍປານໃດນະ ຄົນໜ້າຈະບໍ່ຫຼາຍປານໃດ. ເບິ່ງລົດກໍຄືວ່າບໍ່ໄດ້ໜາແໜ້ນປານໃດນະ. ແຕ່ວ່າດຽວເຮົາຊິໄປຍ່າງເບິ່ງງານເບິ່ງຕົວຈິງເນາະທຸກຄົນ ວ່າມີຫຍັງໜ້າສົນໃຈແດ່ ມີຫຍັງທີ່ເຂົາເຈົ້າມາໂຊໃຫ້ເບິ່ງ. ແຕ່ວ່າເບິ່ງແລ້ວ ເບິ່ງລົດກໍບໍ່ຫຼາຍປານໃດເນາະ ບໍ່ຄຶກຄື້ນປານໃດ. ດຽວໄວ້ເບິ່ງຕົວຈິງກັນ. ບັນຍາກາດຢູ່ທີ່ບິກຊີເນາະ ເຮົາຊິມາກິນເຂົ້າຢູ່ນີ້ ຫິວເຂົ້າ ດັ່ງທີ່ໄດ້ເວົ້າມານະ ມາກິນເຂົ້າຢູ່ນີ້ກ່ອນ ແລ້ວກໍດຽວຈຶ່ງຈະໄປເລາະງານກັນ. ບັນຍາກາດ ມີຮ້ານອາຫານເຕັມໄປໝົດເລີຍ ຮ້ານອາຫານ. ແຕ່ວ່າເຮົາຈະມາກິນເຂົ້າຢູ່ທີ່ຟູດຄອດ. ແບບບັນຍາກາດຄົນບໍ່ຫຼາຍປານໃດເນາະ. ຖ້າເປັນພາກສັນນີ້ຄົນຫຼາຍແຮງ. ມື້ວານໄປພາກສັນ ໂອ້ ຈົນບໍ່ຮູ້ແນວຊິຢູ່ ບໍ່ຮູ້ແນວຊິກິນເຂົ້າ ຫາໂຕະຈົນບໍ່ມີ. ປາໂທ້ ອາກາດທັງຮ້ອນທັງອ້າວ ທັງຄວັນພິດນະ. ເຮົາກິນເຂົ້າແລ້ວແລ້ວ ຕອນນີ້ກໍດຽວຈະຍ່າງໄປທີ່ຕຶກເກົ່າຂອງໄອເຕັກ ຈະຍ່າງໄປເອົາ. ຄວາມຈິງເອົາລົດໄປຈອດໄວ້ທາງພຸ້ນກໍໜ້າຈະດີນະ ຍ່າງໄປກໍໄກເຕີບເລີຍ ຢູ່ພຸ້ນໆ. ເຮົາຊິຍ່າງໄປທາງໃດນີ້? ຍ່າງໄປຕາມນີ້ແຫຼະເນາະ. ອໍ ມື້ນີ້ມື້ວັນເສົາ ເຂົາເຈົ້າມີຕະຫຼາດຜັກອິນຊີຢູ່ນີ້ແຫຼະເນາະ ເປັນຕະຫຼາດນັດວັນເສົາຫັ້ນນະ. ເຂົາເຈົ້າກໍຍັງບໍ່ທັນເລີກແທ້ເທື່ອໃດຕອນນີ້ ກໍເຂົາເຈົ້າກໍຂາຍມາຮອດຕອນສວຍເລີຍເນາະ. ວ່າເດີນຄິດວ່າເຂົາເຈົ້າຂາຍໄດ້ສະເພາະຊ່ວງເຊົ້າ ຕອນນີ້ກໍຈະ 2 ໂມງແລ້ວ ເຂົາເຈົ້າກໍຍັງຂາຍຢູ່ເລີຍ. ກໍແຕ່ວ່າເລີ່ມປິດຮ້ານປິດຫຍັງລະ. ດຽວເຮົາຊິຍ່າງໄປພຸ້ນ. ເບິ່ງຄືວ່າງຽບໆ ຄືແຕ່ບໍ່ໄດ້ມີງານອີ່ຫຍັງນີ້ ຫຼືວ່າຈັ່ງໃດເນາະ. ດຽວເຮົາຕ້ອງລອງໄປເບິ່ງ. ໄປເວົ້າໄປວ່າງານມໍເຕີໂຊ ມັນບໍ່ແມ່ນງານມໍເຕີໂຊຕິ. ເຂົາເຈົ້າໃສ່ຊື່ຫັ້ນຄືວ່າງານເອັກສໂປ ແຕ່ວ່າງານເອັກສໂປແລ້ວ ບ່ອນນີ້ເຂົາເຈົ້າເປັນບ່ອນເຂົາເຈົ້າຂັບລົດ ຮຽນລົດນະ ເປັນໂຮງຮຽນສອນຂັບລົດບໍ່ ຫຼືຈັ່ງໃດ ຫຼືວ່າເຂົາເຈົ້າມາຂັບໂຊນະ ກໍມີເວທີມີຫຍັງຢູ່ນີ້ ເຂົາເຈົ້າເປີດຕອນກາງຄືນຫວາ ມີເວທີ ແລ້ວກໍມີຮ້ານກິນດອກກິນດື່ມອີ່ຫຍັງຢູ່ນີ້ ແລ້ວລອງຍ່າງໄປທາງນີ້ເບິ່ງ ອັນນີ້ໜ້າຈະເປີດສະເພາະຕອນກາງຄືນນະ ເປັນບູດເບຍປະມານຫັ້ນ ແລ້ວກໍມີຮ້ານຄ້າຂາຍອີ່ຫຍັງຢູ່ໃນນີ້ ນີ້ເຂົາເຈົ້າ ບ່ອນເຂົາເຈົ້າຮຽນລົດ ທົດລອງຂັບລົດບໍ່ ຫຼືຈັ່ງໃດ ແລ້ວເພິ່ນໃສ່ຫັ້ນວ່າງານເອັກສໂປເດ້ ງານເອັກສໂປ. ອັນນີ້ມັນເປັນຮອຍລົດທີ່ເຂົາເຈົ້າ ອັນ ຂັບຫວາ ຮອຍລົດເຂົາເຈົ້າເບກຫວາ ຫຼືຈັ່ງໃດ ວຽງຈັນ ອີໂກ ມໍເຕີ ເອັກສໂປ ອໍ ນີ້ມີນັກຮ້ອງໄທມານຳນະ ໃນຊ່ວງຕອນກາງຄືນທີ່ບອກເຂົາເຈົ້າຊິເຮັດອັນນີ້ ອັນນີ້ດ້ານໜ້າງານ ຈຸດທີ່ເຂົາເຈົ້າໜ້າຈະຕອນກາງຄືນເນາະ ອັນນີ້ນະ ຕອນກາງຄືນ ແຕ່ວ່າງານໂຊລົດໂຊຫຍັງໜ້າຈະຢູ່ເທິງພຸ້ນ ດຽວເຮົາຊິລອງຂຶ້ນໄປເບິ່ງ. ຄວາມຈິງຈາກບິກຊີສາມາດຍ່າງມາຫາຕຶກໄມ້ ແລ້ວກໍຍ່າງມາຕົວເທິງນີ້ໄດ້ເນາະ ຍ່າງມາກໍຊິບໍ່ຮ້ອນ ແຕ່ວ່າບ່າວດາວິນຫັ້ນຍ່າງມາແຖວກາງເດີ່ນເນາະ ຕາມມາເບິ່ງບັນຍາກາດແດ່ຊີ້ນະ ເຂົາເຈົ້າລອງເຄື່ອງສຽງ. ອັນນີ້ຄືດ້ານໜ້າແຖວງານນະທຸກຄົນ ມີໂຊລົດ ມີຫຍັງຕ່າງໆນານາ ມີຍີ່ຫໍ້ລົດຕ່າງໆນານາ ມາໂຊຢູ່ນີ້ນະ. ດຽວເຮົາຈະເຂົ້າໄປເບິ່ງທາງໃນນະ ບໍ່ແນ່ໃຈວ່າຊິມີເພງບໍ່. ແລ້ວກໍຈະໃສ່ຊື່ວ່າ ວຽງຈັນ ອີໂກ ມໍເຕີ ເອັກສໂປ 2025 ນະທຸກຄົນ. ຈະມາແນະນຳລົດຄຸນນະພາບດີ ແລະ ເປັນຍານຍົນຍຸກໃໝ່ ໃຫ້ກັບທຸກທ່ານໄດ້ຮູ້ຈັກ ແລະ ສຳຜັດໂຕຈິງນຳກັນ. ມາເລີ່ມກັນເລີຍທີ່ລົດໂຟຕອນ ທາແລນ G7 ເນາະ ແລ້ວກະລົດຕ້ອນ ລົດ ໂອ້ ນີ້ຄືໃນງານ ເຢັນຊ່ຳເລີຍ ເຂົ້າມາໃນນີ້. ໂອ້ ເຂົາເຈົ້າຕົບແຕ່ງງາມແລ້ວເດ້ ຢູ່ທີ່ຕຶກນີ້ກະ ຈະມີຍີ່ຫໍ້ລົດຕ່າງໆເນາະ ທຸກຄົນມາລົງຢູ່ນີ້. ລົດໄຟຟ້າກຳລັງມາແຮງເນາະ ກໍຈະມີລົດໄຟຟ້າມາລົງບູດກັນໃນຕອນນີ້ຫຼາຍເລີຍເນາະ. ອັນນີ້ເປັນບ່ອນເວທີ ດຽວເຮົາມາເບິ່ງບ່ອນເວທີ ແລ້ວດຽວຊິຄ່ອຍໆພາຍ່າງເລາະເບິ່ງລົດຍີ່ຫໍ້ຕ່າງໆເນາະ. ມີຄ້າຍລົດຕ່າງໆເນາະ ມາລົງງານນີ້ ງານໃຫຍ່ຢູ່ໃດ໋. ເຊິ່ງວ່າເປັນລົດກະບະທີ່ຍອດນິຍົມ ມີສີ່ປະຕູ ມາພ້ອມກັບຈັກກະສ່ວນ 2,000 ຊີຊີ ມີທັງເກຍກະປຸກ ແລະ ເກຍໂອໂຕ້ ແປດສະປີດເຢຍລະມັນ ພາຍໃນຫຼູຫຼາ ເບາະນຸ້ມ ແລະ ນັ່ງສະບາຍ ແລະ ທີ່ສຳຄັນກໍຄືຄຸນນະພາບດີ ຊ່ວງລ່າງແໜ້ນໜາເນາະ ມາພ້ອມກັບລ້ອແມັກ ອລູມິນຽມແອລລອຍ ລະບົບດິສເບຣກໜ້າຫຼັງ GWM ແລະ ລະບົບເຊັນເຊີຮອບຄັນ. ມີລົດໄຟຟ້າມາຫຼາຍໆເນາະ ຈັກຍີ່ຫໍ້ໃດຕໍ່ຍີ່ຫໍ້ໃດ ປາດາວດິນກໍຍັງບໍ່ຮູ້ຊ້ຳວ່າຍີ່ຫໍ້ໃດເປັນຍີ່ຫໍ້ໃດເດ້ ລົດໄຟຟ້ານະ ມາຫຼາຍແຮງຕອນນີ້ລົດໄຟຟ້າ. ລົດຈັກກໍມີ ດຽວຂໍໄປເບິ່ງລົດຈັກກ່ອນນະ. ໄບ BJ40 ນີ້ເນາະ ກໍຄືຈະເປັນສາຍລຸຍ ສາຍຜະຈົນໄພ ຫ້າມພາດເນາະ ດ້ວຍດີໄຊແບບອອຟໂຣດດຸດັນ ຫຼັງຄາສາມາດຖອດໄດ້ເນາະ ສຳລັບການຜະຈົນໄພ. ມີສະເກບເອົາໄວ້ໄປລຸຍນະ ໜ້າສົນໃຈ. ມັນບໍ່ມີລົດແບບລຸ້ນຄລາສສິກນະ ປາດາວດິນຢາກໄດ້ລົດລຸ້ນຄລາສສິກນະ ລາຄາ 88 ລ້ານ 8 ແສນກີບ. ໜ້າສົນໃຈຢູ່ໃດ໋. ບໍ່ໄດ້ມີລົດສະໄຕຄລາສສິກ. ແລະ ໂຟຕອນ ທັນແລນ G7 ນັ້ນເອງ ແລະ ມາໃນສ່ວນຂອງໂປຣໂມຊັນເນາະ ກໍຄື ລົດຈັກ ລົດຍີ່ຫໍ້ອີ່ຫຍັງຕໍ່ຍີ່ຫໍ້ອີ່ຫຍັງເນາະ ຫຼາຍແຮງ. ແລະ ສຳນັກງານໃຫຍ່ ຄັນນີ້ກໍໃຫຍ່ເດ້. ເບິ່ງຫົວມັນກໍຫຼູຫຼາເລີຍເດ້ ຫົວມັນນີ້ ລົດຍີ່ຫໍ້ອີ່ຫຍັງນີ້ ຫຼາຍ ກໍຄືເຈົ້າຈະມີອຸປະກອນ ແລະ ສິ່ງອຳນວຍຄວາມສະດວກຫຼາຍໆຢ່າງໃຫ້ກັບລູກຄ້າເດີ. ສາມາດສອບຖາມທາງທີມງານທາງບູດກໍໄດ້ ຫຼືວ່າ MC ກໍໄດ້ແບບນີ້ເນາະ. ຖ້າວ່າຜູ້ໃດທີ່ວ່າມາແລ້ວ ແຕ່ວ່າຍັງບໍ່ແນ່ໃຈເນາະ ສາມາດໄປສອບຖາມທາງ ເພຈ ສາມາດມາເບິ່ງ ແລ້ວກໍເຂົ້າໄປເບິ່ງທາງນອກທາງໃນຫຍັງກໍໄດ້ນະທຸກຄົນ. ງາມຢູ່ເດ້ ອັນນີ້ກໍງາມຢູ່ ລາວນັ້ນເອງເນາະ. ແລະ ສຳນັກງານໃຫຍ່ຂອງເພິ່ນນີ້ແມ່ນ ເຂົາເຈົ້າອອກຊົງທາງຫົວມັນງາມຢູ່ເດ້ ເມືອງໄຊທານີ ນະຄອນຫຼວງວຽງຈັນ ກັບບໍລິສັດຊີເນຊິສນັ້ນເອງ. ເອົາເປັນວ່າຕອນນີ້ເນາະ ໃຜທີ່ວ່າກຳລັງຍ່າງຊົມລົດຢູ່ ເອັມພາຍມໍເຕີລາວ ສະບາຍດີ ແຂກຜູ້ມີກຽດທຸກທ່ານທີ່ເຂົ້າມາຮ່ວມງານ ວຽງຈັນ ອີໂຄ ມໍເຕີ ເອັກໂປ ປີ 2025 ແລະ ໃນມື້ນີ້ ທາງ ພ້ອມອີກໜຶ່ງໄຮໄລທີ່ສຳຄັນ ມາໃຫ້ທຸກທ່ານໄດ້ສຳຜັດ ແລະ ຈັບຈອງເປັນເຈົ້າຂອງໃນງານ ນັ້ນກໍຄືລົດ R7 ເຊິ່ງເປັນລົດທີ່ງາມ ແລະ ເປັນນະວັດຕະກຳທີ່ດີທີ່ສຸດໃນຍຸກນີ້, ສາມາດຂັບໄປໄດ້ໄກເຖິງ 570 ກິໂລແມັດ, ແຮງບິດຢູ່ທີ່ 450 ນິວຕັນເມັດ, ແຮງເຊບຕີ້ດີ ແລະ ມີເຊັ່ນດຽວກັນກັນເລີຍທີດຽວເນາະ. ແຕ່ຍັງບໍ່ໝົດພຽງເທົ່ານີ້, ຍັງມີອີກໜຶ່ງລຸ້ນທີ່ເປັນນ້ອງໃໝ່ໄຟແຮງ, ອອບຊັນສຸດຄຸ້ມເກີນລາຄາ, ນັ້ນກໍຄື ແລະ ມີລະບົບອອໂຕ້ພາກກິ້ງ ຫຼື ເວົ້າງ່າຍໆຢ່າງໜຶ່ງວ່າ ລະບົບຈອດອອໂຕ້ ອອກລົດ ຄົນບັນຍາກາດໃນຕອນນີ້ເນາະທຸກຄົນ. ອັນນີ້ຮອນດ້າ ຮອນດ້າ ມີລົດຫຼູໆ ງາມໆ ແລ້ວກໍຜູ້ສາວງາມໆ ຫຼາຍໄດ໋ເນາະ. ຄັນນີ້ງາມແຮງເນາະ ເຂົາເຈົ້າກໍກຳລັງຖ່າຍແບບກັນຢູ່ໃນຕອນນີ້ ງາມແຮງ. ເບິ່ງ ທີ່ສຳຄັນ ໂຊລຸມ ງາມຫຼາຍ ງາມ ງາມທັງຄົນ ງາມທັງລົດນະ ອີກດ້ວຍ ເຊັ່ນ ການບຳລຸງຮັກສາ ດຽວມາເບິ່ງທາງລົດສະປອດບໍ ເຂົາຈະເອີ້ນເນາະ ຂອງນີ້ ຂອງ MG ເນາະທຸກຄົນ. ງາມເດ້ ຄັນນີ້ກໍງາມເດ້ ງາມຫຼາຍ ອັນນີ້ກໍງາມຫຼາຍ. ສາມາດເຂົ້າມາສອບຖາມລາຍລະອຽດຂອງລົດ ລາຄາລົດໄດ້ ມີເຊລທີ່ໃຫ້ຄຳປຶກສາໂດຍກົງເນາະ. ແລະ ຂໍຝາກໄວ້ແດ່ ສຳລັບມື້ນີ້ເປັນມື້ ອີກ 2 ມື້ເນາະ ຈະເລີ່ມງານມໍເຕີໂຊແລ້ວ. ຕອນນີ້ຖ້າລູກຄ້າທ່ານໃດທີ່ວ່າສົນໃຈລົດ ຈະມີວາສະໜາໄດ້ຈັບຢູ່ບໍ? ບໍ່ກ້າຈັບນະ ຢ້ານເປື້ອນໃຫ້ເພິ່ນ. ເຂົ້າໄປຢ້ຽມຊົມທີ່ໂຊລຸມໂດຍກົງ ໂຊລຸມຂອງເຮົາຕັ້ງຢູ່ໃນທາດຫຼວງເນາະ ເປັນຢູ່ຫ້ອງ C ເລີຍ. ເຮົາຈະມີໂຊນລົດທັງໝົດເລີຍນະ ຢູ່ໃນນີ້ ມາຈັບຈອງມາເບິ່ງກັນໄດ້ເດີທຸກຄົນເນາະ. ມີຫຼາກຫຼາຍຍີ່ຫໍ້ເນາະ ລົດເບັນ ລົດຫຍັງກໍມີ. ມີລົດຫຼາກຫຼາຍເລີຍ ຍີ່ຫໍ້ແປກໆ ອີ່ຫຍັງກໍມີເດ້. ຄືຍີ່ຫໍ້ແບບນີ້ ປາດາວິນກໍບໍ່ເຄີຍຮູ້ມາກ່ອນວ່າຍີ່ຫໍ້ອີ່ຫຍັງ ຊື່ວ່າລົດອີ່ຫຍັງ ໜ້າຈະເປັນລົດໄຟຟ້າບໍ ອັນນີ້ກໍ. ອັນນີ້ກໍເປັນຂອງ MG ບູດຂອງ MG ກໍໃຫຍ່ເລີຍໄດ໋. ຄັນນີ້ນີ້ສູງໃຫຍ່ຄັກຂະໜາດເລີຍນະ. ແບບນີ້ເອົາໄປລຸຍຄັກແບບນີ້. ເປັນລົດ GM GMC. ຖືວ່າຄົນເລີ່ມມາຫຼາຍແລ້ວຕອນນີ້. ກໍຈະມີໂຊນທີ່ເຂົາເຈົ້າໂຊລົດຂາຍລົດນຳເນາະທຸກຄົນ. ແລ້ວກໍທາງນີ້ເຂົາເຈົ້າກໍມີຂາຍເປັນພວກອາຫານການກິນກໍມີ ໂຊນນີ້ກໍຫຼາຍຢ່າງເລີຍ ຂອງກິນ. ໂຊນນີ້ຂາຍເຄື່ອງເນາະ ໂຊນນີ້ ປະມານນີ້ທຸກຄົນ. ດ້ານໃນທີ່ເຂົາເຈົ້າໂຊລົດໂຊຫຍັງຫັ້ນ ກໍເຮົາບໍ່ຮູ້ຈະເບິ່ງລາຍລະອຽດຈັ່ງໃດເນາະ ກໍເລີຍໄປເລາະເບິ່ງພໍຄ່າວໆນະ. ຜູ້ໃດສົນໃຈ ຢາກໄດ້ລົດໃນຊ່ວງນີ້ກໍສາມາດມາເບິ່ງໄດ້ທຸກຄົນ. ເຂົາເຈົ້າກໍຈະມີສ່ວນຫຼຸດສ່ວນຫຍັງເດ້ ຖ້າມາຊື້ຢູ່ໃນງານນີ້ ຫຼືວ່າມາຈອງມາອີ່ຫຍັງຊີ້ນະ ກໍຈະມີສ່ວນຫຼຸດຫຼາຍເປີເຊັນເລີຍເນາະ. ຫຼາຍໆຮ້ານເຂົາເຈົ້າກໍຈັດໂປຣໂມຊັນ ມາເບິ່ງກັນໄດ້ເນາະທຸກຄົນ. ຜູ້ໃດຈະມີແຜນທີ່ຈະອອກລົດໃໝ່ບໍ່ ຫຼືວ່າຈັ່ງໃດຫັ້ນນະ. ຕອນນີ້ເຮົາຍ່າງມາເປັນຈຸດເຊື່ອມຕໍ່ລະຫວ່າງຕຶກເກົ່າກັບຕຶກໃໝ່ເນາະ. ຈຸດນີ້ຢູ່ທີ່ໄອເຕັກ ກໍຈະປະມານນີ້. ບັນຍາກາດຢູ່ທີ່ໄອເຕັກມື້ວັນເສົາ ຄົນບໍ່ຫຼາຍປານໃດ. ຢູ່ທີ່ພາກສັນຄົນຈະຫຼາຍນະ. ຕອນນີ້ຄົນໄປພາກສັນຄ່ອນຂ້າງຈະຫຼາຍ. ຢູ່ໄອເຕັກກໍຫຼາຍອີກແບບໜຶ່ງເນາະ. ແລ້ວກໍມີສວນນ້ຳສວນຫຍັງນັ້ນໄດ້ຢູ່ນີ້. ເນື່ອງຈາກວ່າຢູ່ໄອເຕັກນີ້ມັນກໍເປັນພື້ນທີ່ໃຫຍ່ຫັ້ນນະ ມີຕຶກເກົ່າຕຶກໃໝ່ ມີບິກຊີນຳຊີ້ນະ. ເຂົາເຈົ້າກໍຢູ່ກະຈາຍກັນຫຼາຍບ່ອນເນາະ ຜູ້ຄົນທີ່ມາເລາະມາຫຍັງຫັ້ນນະ. ອາກາດຮ້ອນອົບເອົ້າຂະໜາດເລີຍທຸກຄົນ ສຸດໆເລີຍຕອນນີ້. ໂອ້ ເດືອນໜ້າມານີ້ແຮ່ງຊິເທົ່າໃດ. ແລ້ວກໍມາທີ່ໄອເຕັກຕຶກໃໝ່ແລ້ວຕອນນີ້ ມາຢູ່ດ້ານໃນດີກວ່າເນາະ ເຢັນສະບາຍ. ທາງນອກນີ້ຮ້ອນແທ້ຮ້ອນວ່ານະ ຕອນນີ້ຊ່ວງນີ້ນະ. ເຂົາເຈົ້າຂາຍຄຳເຫຼືອງໄປໝົດເລີຍນີ້. ໂອເຄເນາະທຸກຄົນ ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ແລ້ວ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ພາມາເບິ່ງບັນຍາກາດຢູ່ທີ່ງານເອັກສໂປ ຢູ່ທີ່ໄອເຕັກແຫ່ງນີ້ນະ. ກໍບັນຍາກາດຄົນກໍທະຍອຍກັນມາກັນໄປປະມານນີ້ແຫຼະ. ດຽວເຮົາຈົບວິດີໂອໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ສະບາຍດີ.